ເອົານັ້ນບໍ່? ເຈົ້າປູກມັນ ເຈົ້າບໍ່ໄດ້ເຮັດມັນຕິເນາະ? ເອົານັ່ງກັນເນາະ. ປູກມັນຊື່ໆ ບໍ່ໄດ້ເຮັດມັນເນາະ. ອໍ ຂ້ອຍໄປຖາມຜູ້ສາວຢູ່ບ້ານເຈົ້ານີ້ແຫຼະ ສາວມຸດ ຂ້ອຍຖາມວ່າ ເຈົ້າເຮັດຫຍັງແດ່? ຂ້ອຍນີ້ເຮັດມັນລະວ່າ. ເຈົ້າບໍ່ໄດ້ປູກມັນບໍ່? ບໍ່ ຂ້ອຍເຮັດມັນ. ເອົ້າ ເຈົ້າເຮັດມັນ ເຈົ້າຊິໄດ້ລູກໄດ້ຜົວນຳເຂົາບໍ່ວ່າບັດນີ້ເນາະ ວ່າບໍ່? ໄດ້ມັນ ເຮັດມັນກໍໄດ້ມັນເນາະ. ໂອ້ ສະບາຍດີ. ສະບາຍດີ. ໂອ້ ແນະນຳໂຕແດ່. ສະບາຍດີ. ໂອ້ຍ ອາຍ ອາຍກ້ອງ. ອາຍກ້ອງ. ໂອ້ຍ ອາຍຫຍັງກ້ອງວະ? ຊື່ຫຍັງເກາະ? ເຈົ້າຊື່ຈັ່ງໃດເກາະ? ສາວຈ້າງ. ສາວຈ້າງ. ໂອ້ ສາວຈ້າງແບບບໍ່ໄດ້ເຂັ້ມ. ບໍ່ໄດ້ເຂັ້ມ ບໍ່ໄດ້ເຂັ້ມ. ບໍ່ໄດ້ເຂັ້ມ. ຈ້າງ. ຈ້າງ. ຄືຈ້າງວ່າ ບໍ່ມີເກືອບໍ່ບັດນີ້? ບໍ່ມີ ມີແຕ່ຈ້າງ. ມີແຕ່ແປ້ງນົວ. ແມ່ນ. ໂອ້ ຈ້າງກັບຈືດອັນດຽວກັນບໍ່? ສາວຈ້າງເນາະ. ໂອ້ ງາມ ງາມ ງາມ. ສາວເຜົ່າບລູຕະໂອ້ຍເນາະ. ຍັງ. ຖ້າບໍ່ໄດ້ກິນລົງມັນມືດບໍ່? ໄປເດີ ພາອາບໄປ. ອາບໄປລົງແລ້ວກໍວ່າ ເພິ່ນກໍຢາກອາບນ້ຳຢູ່. ບໍ່ ພາ ໄປອາບນ້ຳລາວແລ້ວເປັນຫຍັງມື້ນີ້? ພາໃຫ້ນ້ອງ ນ້ອງພາໄປພຸ້ນ ຊ່ວຍຊິຖ່າຍຢູ່ແຖວນັ້ນເລີຍ ຢູ່ແຄມເຊ ແຖວເຂົາເຈົ້າອາບນ້ຳເລີຍ. ໄປ ໄປ ໄປ. ເຈົ້າກໍລົງອາບນ້ຳເລີຍຕິ. ບໍ່ ໃຫ້ລາວອາບ. ສະບາຍດີເດີນ້ອງ. ສະບາຍດີ. ນ້ອງສາວຈ້າງ ພີ່ນ້ອງເອີຍ. ງາມ ໃຫ້ງາມກວ່າເກົ່າ. ໄປຕິ ໄປຕິ. ໃຫ້ງາມກວ່າເກົ່າ. ສະບາຍດີນ້ອງຈ້າງ. ຕອນນີ້ສາວຈ້າງຊິພາໄປໃສນີ້? ຊິພາໄປອາບນ້ຳ. ຊິພາໄປອາບນ້ຳ. ໂອ້ ພີ່ນ້ອງ ລາວຊິລົງໄປອາບນ້ຳ ອາບນ້ຳເຊຕິ? ແມ່ນ. ໂອ້ ໄປທຸກຄົນ ດຽວໄປເບິ່ງວິຖີຊີວິດຂອງນ້ອງຈ້າງນຳກັນເນາະທຸກຄົນເນາະ. ລາວຊິໄປອາບນ້ຳເຊເນາະ ສາວເຊລະນອງເດີ ນີ້ເດີ. ບໍ່ ບໍ່ມີເມຍເຂົາບໍ່ທັນນະ ຢ້ານຂ້ອຍໂດນ. ໝ່ອງນີ້ເປັນໝ່ອງອາບນ້ຳຂອງໝູ່ບ້ານເຈົ້າບໍ່ ສາວຈ້າງ? ແມ່ນ. ໂອ້ ເຈົ້າ ມີຜົວຂໍສຽງໜ້ອຍເລັວ. ບໍ່ໄດ້ມີຜົວຂໍສຽງແດ່. ໝ່ອງນີ້ເປັນໝ່ອງອາບນ້ຳຂອງຊາວບ້ານເດີທຸກຄົນເດີ. ຄົນເຕັມນ້ຳເລີຍທຸກຄົນເນາະ ຜູ້ແຊຜູ້ສາວເນາະ ຜູ້ບ່າວ. ໂອ້ ປາດ ເບິ່ງເນາະໄວລຸ້ນ. ໂອ້ ກຳລັງລ້າງຕີນລ້າງມື ສະອາດສະອາດເລີຍພີ່ນ້ອງ. ຫຼໍ່ແບບທຳມະຊາດເນາະ ຫຼໍ່ທີ່ແບບບໍ່ໄດ້ແຕ່ງພີ່ນ້ອງ. ຜູ້ສາວທາງໃດເຫັນກະທັກມາໂລດເດີ ນີ້ຍັງໂສດວ່າ. ຢ່າວ່າແຕ່ຜູ້ສາວເດີງາມ ບັດນີ້ຜູ້ບ່າວກໍຫຼໍ່ທຸກຄົນ. ອັນນີ້ເວົ້າຄວາມຈິງເນາະ. ຄັກເລີຍ. ຄັກໆເລີຍ. ຮູ້ທັງບໍ່ຜູ້ກີ້ບໍ່? ຮູ້ໄງ. ເອົາ ທາງນີ້ອາບແລ້ວ ຕຽມເມືອ ໃສ່ຊົງເສື້ອແລ້ວໄປລົງຜູ້ສາວບໍ່ບັດນີ້? ຜູ້ບ່າວເນາະ. ສະບາຍ ສະບາຍເລີຍເນຍ ເຈາະຕະນັງດາວ ນັງມາດານໄງ ເບີໃນຕັດເຊືອງເອົາໄວ້ ໂຮງເຈາະສະໂບເຊີເລີຍ. ໂອ້. ແຖວຕາເວັນ ໄປເດີເລີຍ ໄປເດີເລີຍ. ໂອ້ ເປັນໄດ້ຍັງ ພີ່ນ້ອງ ເອົາລູກຫຼານ ຜູ້ໃດຍັງບໍ່ທັນໄດ້ໄດ້ ໃຈດີເນາະ ຢູທູບເບີຄົນນີ້ເນາະ. ໂອ້ ໃຈດີ ໃຈດີ ໃຈດີ. ບໍ່ ຂ້ອຍແຈກຫຼອນເນື້ອຫຼອນໂຕແລ້ວທຸກຄົນ. ທີ່ລາວແຈກນະທຸກຄົນ ທີ່ລາວແຈກນະ ຟັງເດີ ລາວຢືມເງິນຜູ້ສາວ ແລ້ວກໍຊື້ຂະໜົມຜູ້ສາວມາແຈກ ແນວນັ້ນໃດ໋. ມັນບໍ່ແມ່ນເງິນຂ້ອຍ ແລະບໍ່ແມ່ນຂະໜົມຂ້ອຍ. ຂະໜົມນີ້ເປັນຕາແຊບໜ້ອຍ ເປັນຕາແຊບໜ້ອຍເນາະ. ສະບາຍດີພີ່ນ້ອງ ສະບາຍດີ ບັນຍາກາດຍາມແລງເນາະ. ແຊບເລີຍ. ຕອນນີ້ວ່າຊິກັບເຮືອນ ແຕ່ວ່າອາກາດມັນຄ່ຳແລ້ວເນາະ ກໍເລີຍມາພັກຜ່ອນຢູ່ທີ່ເຮືອນນ້ອງ ຈາງ ນ້ອງຈາງເນາະ. ອໍ ກໍເລີຍມາພັກຈັກໜ່ອຍ ແລ້ວກໍຈັ່ງຄ່ອຍອອກເດີນທາງພີ່ນ້ອງ. ມາກັບທີມງານສີ່ຄົນເນາະ ສີທັງບ່າວໄທບ້ານນອກແຫຼະເນາະ. ໂອ້ ແຕ່ວ່າຫົວໃຈມັນບໍ່ເຄັມ. ສາວຈ້າງ ຄືຂ້ອຍມາບ້ານນີ້ຕະຫຼອດ ຄືວ່າບໍ່ຄ່ອຍເຫັນເຈົ້າ ເຈົ້າໄປຢູ່ໃສ? ບໍ່ໄດ້ຢູ່ບ້ານ. ເຈົ້າໄປໃສນະ? ໄປຢູ່ສະຫວັນ. ໄປເຮັດວຽກບໍ? ແມ່ນ ໄປເຮັດວຽກຢູ່ສະຫວັນ. ອໍ ຕອນນີ້ມາເຮືອນໄດ້ຈັກເດືອນລະ? 2 ເດືອນ. 2 ເດືອນ. ອໍ ໄດ້ເຮັດຫຍັງຊຸມື້ມາເຮືອນນີ້ ແຕ່ລະມື້ນີ້ໄປໃສແດ່? ບໍ່ໄດ້ໃສ ບໍ່ໄດ້ໄປໃສ ມີແຕ່ຢູ່ເຮືອນ. ອໍ ກົ້ນມັນນີ້ແຫຼະ. ອໍ ກົ້ນມັນນີ້ແຫຼະເນາະ. ແມ່ນ. ອາຊີບຫຼັກໆແຖວນີ້ກໍຄືຂຸດມັນເນາະ ຜູ້ສາວເນາະ. ເຈົ້າປູກມັນ ເຈົ້າບໍ່ໄດ້ເຮັດມັນຕິເນາະ? ເອົາໄປນັ່ງກັນເນາະ. ເຮັດມັນ ປູກມັນຊື່ໆ ບໍ່ໄດ້ເຮັດມັນເນາະ. ອໍ ຂ້ອຍໄປຖາມຜູ້ສາວຢູ່ບ້ານເຈົ້ານີ້ແຫຼະ ສາວມຸດ ຂ້ອຍຖາມວ່າ ເຈົ້າເຮັດຫຍັງແດ່? ຂ້ອຍນີ້ເຮັດມັນລະວ່າ. ເຈົ້າບໍ່ໄດ້ປູກມັນບໍ? ບໍ່ ຂ້ອຍເຮັດມັນ. ເອົ້າ ເຈົ້າເຮັດມັນ ເຈົ້າຊິໄດ້ລູກໄດ້ຜົວນຳເຂົາບໍວ່າບັດນີ້ເນາະ ວ່າບໍ? ໄດ້ມັນ ເຮັດມັນກໍໄດ້ມັນເນາະ. ໂອ້ ດູ ທາງນີ້ແມ່ເຈົ້າບໍ່ຮະ? ຄົນໃດແມ່ເຈົ້າ? ໂອ້ ໃສ ງາມໄດ໋ແມ່ຂະໜາດເລີຍເນາະ. ສະເພາະລາວກໍງາມຄືແມ່ແລ້ວເນາະ. ງາມໄດ໋ແມ່ ໄດ້ແນວແມ່. ອີແມ່ເອົາມາໃຫ້ເນາະ. ນີ້ເນາະ ຍັງແມ່ມາດູ ໄດ້ແນວແມ່. ແມ່ມາເລົ່າ ແມ່ມາກ່ອນ. ເບິ່ງກ່ອນເດີ. ໂພດໂພພີ່ນ້ອງ ນີ້ແຫຼະ ຂ້ອຍບໍ່ຢາກມານຳກັນກັບຢູທູບເບີຫຼາຍໆຄົນເນາະ ນີ້ບໍ່ ເພາະຖ່າຍຜູ້ສາວແລ້ວກະ ຜູ້ສາວກຳລັງຊິຫັນມາກອງ ມາຫາກອງເຮົາ ເພິ່ນກໍບອກໃຫ້ຫັນໄປທາງເພິ່ນ. ໂອ້ຍ ຕາຍບາດນີ້. ເຈົ້າຢ່າຫັນໄປທາງລາວຫຼາຍເດີ ເຈົ້າຊິຕາບອດ ເພາະວ່າກອງຂອງລາວນະມັນເສຍແສງຕາ. ແມ່ນ. ແມ່ນ. ກອງ ເພາະວ່າກອງລາວມັນງາມແຮງເດ້. ເຈົ້າແນມໄປນີ້ເຈົ້າຊິຕາເລ່ເລີຍໄດ໋. ຂ້ອຍຊິບອກ ເຈົ້າບໍ່ໄດ້ຮອດຜູ້ບ່າວເລີຍໄດ໋. ຫຍອກໆເພິ່ນເນາະ. ໄດ້ຫຍັງກິນແລງມື້ນີ້? ໄດ້ກິນແກງໜໍ່ໄມ້. ແກງໜໍ່ໄມ້. ແມ່ນ. ໃຜໄປຫາໜໍ່ໄມ້? ແມ່ຫັ້ນແຫຼະໄປຫາ. ອໍ ແລ້ວເຈົ້າເປັນຄົນແກງບໍ່? ບໍ່ ໃຫ້ແມ່ເລີຍ ຂ້ອຍແກງ. ເຮັດຈັ່ງໃດຈັ່ງຊິໄດ້ຊິມຝີມືຂອງສາວຈ້າງນີ້ເນາະ ວ່າມັນຈາງແທ້ບໍ່ ຫຼືວ່າຍັງນົວຢູ່ນະ ຢາກຮູ້ຈັກນີ້. ມັນຈາງ. ຈາງເນາະ. ພໍດີອ້າຍເອົາເກືອມາເປັນກະປຸກ. ສາວຈ້າງ ພໍດີອ້າຍເອົາເກືອມາເປັນກະປຸກ ມັນກໍຍັງຊິຈາງຄືເກົ່າບໍ່? ມັນເຄັມເດ້. ເຄັມບໍ່? ແມ່ນ. ເຮັດຈັ່ງໃດຈັ່ງຊິນົວບາດນີ້? ເບິ່ງລາວເຄັມຊິຕາຍ. ເຂົາຈະເອີ້ນຊື່ຈາງ ສ່ວນໜ້າເອີ້ນສາວເຄັມ. ເອົາ ພີ່ນ້ອງ ຕອນນີ້ນ້ອງເພິ່ນບອກວ່ານ້ອງຊື່ຈາງ ຊື່ແທ້ຫຼືວ່າຊື່ຈາງ ຫຼືວ່າຊື່ຫຼິ້ນ? ຊື່ແທ້. ຊື່ແທ້ ຈາງແທ້ໆເນາະ. ແມ່ນ. ຜູ້ໃດມີເຄັມມີນົວກະມາໃສ່ໃຫ້ເພິ່ນແດ່ເດີ ເພິ່ນຢາກນົວຄືເຂົາ ຢາກນົວຄືເຂົາເຈົ້າຢູ່ ເພາະວ່າເພິ່ນວ່າເຮັດຈັ່ງໃດກະຈາງຄືເກົ່ານະ ກິນຫຍັງກະຍັງຈາງເນາະ. ແມ່ນ. ຈັກຊິເອົາຫຍັງມາປຸງ ໃສ່ຂະໜໍເປັນໂລກໍຍັງຈາງເພິ່ນວ່າ. ເອົາ ພີ່ນ້ອງ ເວົ້າຫຍອກນ້ອງເພິ່ນເດີ ພີ່ນ້ອງເດີ. ນ້ອງຜູ້ງາມ ອາຍຸເທົ່າໃດເກາະ? 17 ປີ ເປັນສາວຄືນໃໝ່ເລີຍເນາະ. ເປັນສາວງາມປະຈຳໝູ່ບ້ານເລີຍຕິນີ້. ອາຍຸ 17 ໂອ້ ສາວງາມປະຈຳໝູ່ບ້ານເລີຍ ວ່າແລ້ວເນາະພີ່ນ້ອງ. ຊິເອົາຢູ່ ແຕ່ວ່າບໍ່ມີໃຜເອົາ. ອໍ ບໍ່ ຂ້ອຍລະຕັ້ງງຶດເນາະ ມາບ້ານເຈົ້ານີ້ ມີແຕ່ຜູ້ສາວວ່າ ມີແຕ່ວ່າບໍ່ມີໃຜເອົາ ມັນແມ່ນອີ່ຫຼີນີ້. ແມ່ນ ບໍ່ມີໃຜເອົາ. ໂອ້ ເລືອກເລີຍ ພວກຂ້ອຍສອງຄົນ. ໂອ້ ເລືອກ ເຂົາບໍ່ ລາວບໍ່ເລືອກ ລາວບໍ່ເລືອກ. ເອົາເບີສອງເລີຍ. ເອົາແຫຼະ ເອົາເບີສອງ ເລືອກໃຜໃຈກໍເຈັບ. ອໍ ດຽວທີ່ເຈົ້າວ່າເອົານະ ເຈົ້າຊິເອົາໄປປູກມັນຊື່ໆຕິ ບໍ່ໄດ້ເອົາໄປຫຍັງຕິ? ເອົາໄປທາງໄຮ່ທາງສວນເນາະ ແລ້ວກໍໄລ່ເມືອແຕ່ວ່າ. ໂອ້ ກໍຮຽກວ່າເອົາມາເປັນຟອກເປັນແຟນນີ້ ຢ່າສູ່ຄຶດໃດ໋ນ້ອງເພິ່ນວ່າ ເອົາໄປເຮັດວຽກນຳແລ້ວກໍໄລ່ເມືອເນາະ. ຄັນມີນາກະໃຫ້ໄປດຳນາແລ້ວ ແລ້ວກໍໄລ່ເມືອທຸກຄົນ. ບໍ່ໄດ້ບໍ່? ໄລ່ເມືອ. ໄດ້ເປັນພໍ່ພັນແມ່ພັນ ງົວ. ເອົ້າ ຄືເປີດ ເຫຼື້ອມຕານະ. ເຫຼື້ອມຕາແລ້ວເປີດໄຟ. ເຫຼື້ອມບໍ່? ເຫຼື້ອມແລ້ວ. ເຫຼື້ອມບໍ່? ເຫຼື້ອມ ເຫຼື້ອມ ຄ່ອຍເອົາລົງໜ້ອຍໜຶ່ງ. ບໍ່ເຫຼື້ອມຕິບັດນີ້. ງາມເນາະ ສາວພະພູໂຕເອີຍ. ເປີດແຟລດກໍໄດ້ ໄຟມັນແຮງຢູ່. ລືມໄປນ້ອງວ່າພີ່ນ້ອງ ໝູ່ບ້ານເພິ່ນວ່າຊິຖາມວ່າເປັນຫຍັງຄືມືດຄັກ ເພາະວ່າໝູ່ບ້ານເພິ່ນຍັງບໍ່ທັນໄດ້ມີໄຟຟ້າໃຊ້ເດ້ເນາະ. ເອົ້າ. ໂອ້ ທີ່ນ້ອງໃຕ້ນີ້ກໍຄືໂຊລາເຊວແມ່ນບໍ່? ແມ່ນ. ໃຊ້ແຕ່ໂຊລາເຊວ ບໍ່ມີໄຟຟ້າໃຊ້ທຸກຄົນ. ບໍ່ມີໄຟ ໄຟຫາກະມາ ຍັງບໍ່ໄດ້ເປີດເນາະ. ແມ່ນ. ອີກດົນບໍ່? ມີຜູ້ບ່າວມາລົມຢູ່ຄູ່ຄືນຕິນີ້? ບໍ່ໄດ້ມີ ບໍ່ມີໃຜມາຈັກຄົນເລີຍ. ເປັນບໍ່ເປັນຫຍັງ. ເຮົາ ເຮົາກໍບໍ່ກິນຫຍັງ ເຮົາກໍຕາຍ. ດຽວເປັນຫຍັງ. ນ້ອງຈາງ ດຽວອ້າຍຖາມແດ່ ຄືອ້າຍມາແຖວນີ້ນະ ບໍ່ມີເຮືອນພີ່ນ້ອງ ອ້າຍຢາກກິນເຂົ້າ ຊິກິນເຂົ້າໄດ້ຢູ່ໃສແດ່ແຖວນີ້? ຢາກກິນກໍຂຶ້ນເຮືອນຂ້ອຍກິນໄດ້. ນ້ອງຫາຫຍັງໃຫ້ກິນລະ? ຈະມີຫຍັງໃຫ້ກິນ? ນ້ອງຫາຫຍັງໃຫ້ກິນລະ? ໄດ້ຫຍັງໃຫ້ກິນ? ບໍ່ມີຫຍັງ ຂ້ອຍຊິຕົ້ມໝີ່ໃຫ້. ຕົ້ມໝີ່ໃຫ້. ໂອ້ ເຈົ້າຄືໃຈດີແທ້. ສະແດງວ່າຂ້ອຍລົງປ່າມາ ແລ້ວກໍໄປລົງໄປບ້ານເຈົ້ານີ້ ຖືວ່າບໍ່ອົດຕາຍແມ່ນບໍ່? ແມ່ນ. ຖ້າບໍ່ມີເຈົ້າກໍລວກໝີ່ໃຫ້ກິນ ຫາໜໍ່ໄມ້ໃຫ້ກິນເນາະ. ແມ່ນ. ໂອ້ ຈັ່ງຊັ້ນເດ້. ຂົ້ວແມວກໍບໍ່ໄດ້. ຕົ້ມແມວເລີຍເນາະ. ສອງນິ້ວແດ່ດູ ສອງນິ້ວແດ່ ຢາກຖ່າຍຮູບນີ້ ສອງນິ້ວ ໜຶ່ງ ສອງ ສາມ ອໍ ໜຶ່ງ ສອງ ສາມ. ສາວຈ້ານີ້ເປັນຄົນຖ່າຍຮູບບໍ່ຂຶ້ນ ແຕ່ທີ່ຈິງລະງາມ. ງາມແລ້ວເນາະ. ຕົວຈິງບໍ່ຄືໃນຮູບ ແຕ່ວ່າຕົວຈິງນະງາມກວ່າໝູ່ ໃນຮູບນະຂີ້ຮ້າຍກວ່າໃຜ. ເອີ ຢອກເພິ່ນ. ແມ່ຕູ້ ແມ່ຕູ້ ໄດ້ປ້ອນຫຍັງຫຼານຍັງນ້ອຍ ຕອນຍັງນ້ອຍນີ້ຄືງາມແທ້ນີ້ ງາມຂາວແທ້. ໃສ ໃສລະນ້ອງລາວໃສ? ນິດ. ນິດບໍ່? ໂອ້ ງາມຄືກັນບໍ່? ອໍ ຄືກັນບໍ່? ງາມຄືກັນບໍ່? ເອີ ງາມ. ງາມຂະງາມມາຍະ ງາມເປະ ງາມ. ເອົ້າ ລາວງາມໄດ້ແມ່ເດ້ນີ້. ໂອ້ຍ ສົງໄສແມ່ຕູ້ລາວບໍ່ເຫັນຮຸ່ງແລ້ວເນາະ. ເຈົ້າຖຽງຂ້ອຍບໍ່ໄດ້ເດີແມ່ຕູ້ ເພາະວ່າຂ້ອຍຍັງໜຸ່ມ ຂ້ອຍເຫັນວ່າລາວງາມ ເຈົ້າບໍ່ເຫັນຮຸ່ງແລ້ວ. ເຮັດແມ່ຢາກມັນມານີ້ກໍບອກ ງາມເດ້. ໂອເຄ ນ້ອງຈ້າງ ດຽວອ້າຍເມືອກັບກ່ອນເດີ. ຂອບໃຈຫຼາຍໆເດີທີ່ຕ້ອນຮັບເປັນຢ່າງດີເນາະ ແລ້ວກະມື້ນີ້ໄດ້ເບິ່ງວິຖີຊີວິດຂອງນ້ອງຈ້າງ. ດຽວມື້ໜ້າຄ່ອຍມາເບິ່ງໃໝ່ໄດ້ບໍ່? ໄດ້. ແບບເຈົ້າໄປຂຸດມັນບໍ່ ໄປຫຍັງນີ້ ເຮົາຂໍໄປເບິ່ງໄດ້ບໍ່? ໄດ້ ເບິ່ງໄດ້. ບໍ່ໃຫ້ຊ່ວຍເບິ່ງຊື່ໆຕິ? ກໍໃຫ້ຊ່ວຍແລ້ວ ໃຫ້ຊ່ວຍແລ້ວເນາະ ຄັນດີແທ້ເນາະ. ໂອ້ ແມ່ນ ທຸກຄົນເນາະ ດຽວເງິນກິນຂະໜົມນະ ຕິດໜີ້ກ່ອນເດີ. ຕິດໜີ້ກ່ອນ ມື້ໜ້າ ຖືກເລກຈັ່ງມາຈ່າຍ ໂອເຄເນາະ? ມື້ອື່ນຈະມາຈ່າຍຕອນເຊົ້າລະ. ໂອເຄບໍ່? ຖືກເລກຈັ່ງມາຈ່າຍເງິນຊື້ຂະໜົມເຈົ້າໄດ້ບໍ່? ຈັກປີໄດ້ຊິຖືກເລກ. ໂອ້ຍ ເພິ່ນວ່າມື້ແລງນີ້ແຫຼະ ຖືກແລ້ວມື້ແລງນີ້. ເອົາ ຂອບໃຈເດີ ດຽວພໍ້ກັນໃໝ່ມື້ໜ້າເດີ. ໂດຍ ບາຍບາຍ. ເຈົ້າເມືອກ່ອນ.